ສະບາຍດີທຸກຄົນ ມາ ມາ ມື້ນີ້ຊິພາມາເກັບຜັກອີເລີດ ເກັບຜັກອີເລີດໄປເຮັດຈຸ່ມເມືອງໂຂງກິນ. ທຸກຄົນເຄີຍກິນບໍ່? ບໍ່ເຄີຍກິນ ເອົາມາລອງເຮັດນຳກັນເດີ. ມື້ນີ້ກໍຊິມາເກັບຜັກອີເລີດງາມໆ ເລືອກເອົາແຕ່ໃບງາມໆມາເນາະ. ເກັບແລ້ວ ແລ້ວກໍຊິມາຊອຍຜັກບົ້ງ ຊອຍຜັກບົ້ງໃຫ້ເປັນເສັ້ນ ເປັນເສັ້ນໆ ແລ້ວຈະໄປແຊ່ນ້ຳໄວ້ເນາະ ເພາະວ່າກິນມັນຈະແຊບ. ຫຼັງຈາກຊອຍຜັກບົ້ງແລ້ວ ແລ້ວເຮົາກໍຈະມາກຽມໃນສ່ວນຂອງອັນທີ່ວ່າເຮົາຈະເຮັດແຈ່ວ ຊອຍຫົວຜັກບົວ ຫົວຜັກທຽມ ຊອຍສ່ວນປະສົມທຸກຢ່າງແລ້ວ ແລ້ວເຮົາຈະເອົາມາຕຳ ຕຳລວມກັນໃຫ້ມັນລະອຽດ. ໃນສ່ວນນີ້ຖ້າເຮົາມີໝາກເຜັດແຫ້ງ ເຮົາກໍຕຳໝາກເຜັດແຫ້ງ ແຕ່ວ່າອັນນີ້ຈະໃສ່ເປັນໝາກເຜັດປຽກ. ຖ້າວ່າຜູ້ໃດບໍ່ມີໝາກເຜັດປຽກ ກໍໃສ່ເປັນໝາກເຜັດແຫ້ງກໍໄດ້ເນາະ. ຕຳໃຫ້ມັນເຂົ້າກັນ ແລ້ວກໍມາເຕີມນ້ຳມັນ ເຕີມນ້ຳມັນແລ້ວ ແລ້ວເຮົາກໍຈະເອົາໝາກເຜັດທີ່ເຮົາຕຳແລ້ວນະ ເຄື່ອງແກງນະ ມາຂົ້ວໃຫ້ມັນຫອມ. ຫຼັງຈາກຂົ້ວຫອມແລ້ວ ບາດນີ້ນະ ເຮົາກໍຈະໃສ່ກະທິລົງໄປອີກໜ້ອຍໜຶ່ງ. ຖ້າໃຜບໍ່ມີ ບໍ່ມັກກໍບໍ່ໃສ່ກໍໄດ້ ໃສ່ນ້ຳປາລົງໄປ ປຸງລົດດ້ວຍນ້ຳຕານໄປອີກເນາະ. ຫຼັງຈາກນັ້ນກໍຄົນສ່ວນປະສົມໃຫ້ເຂົ້າກັນ ເຕີມໃນຖົ່ວດິນທີ່ວ່າເຮົາຕຳແລ້ວໃສ່ລົງໄປ ຈົນມັນຂຸ້ນໄດ້ທີ່ແລ້ວ ແລ້ວເຮົາກໍຈະຕັກອອກ ຕັກອອກແລ້ວ ແລ້ວກໍຊິເອົານ້ຳມາຕື່ມ ຕົ້ມເປັນນ້ຳຊຸບໄວ້. ແລ້ວເຮົາກໍຈະມາຂົ້ວໃນສ່ວນຂອງປາ ປານີ້ເຮົາຈະເອົາແຕ່ຊີ້ນຂອງປາເນາະ ສ່ວນເປັນກ້າງນະ ເຮົາຈະເອົາໄປຕົ້ມເປັນນ້ຳຊຸບ. ຫຼັງຈາກຂົ້ວປາແລ້ວ ແລ້ວເຮົາກໍຈະມາຊອຍ ບາດນີ້ນະ ຊອຍຊີ້ນປາໃຫ້ມັນເປັນຕອນ ເພື່ອວ່າເຮົາຈະໄດ້ເອົາໄປຈຸ່ມເນາະ. ຖ້າວ່າທັນກໍຫໍ່ໃສ່ກັບຜັກອີເລີດກໍໄດ້ ແຕ່ອັນນີ້ຊິມາຈັດໃສ່ໃນຈານກ່ອນ. ຈັດໃສ່ຈານແລ້ວ ແລ້ວກໍຊິທັບໄຂ່ໃສ່ ເພື່ອວ່າເພີ່ມຄວາມສວຍງາມໃຫ້ມັນ ແລ້ວກໍເຮັດໃຫ້ຊີ້ນປາຂອງເຮົາຫັ້ນມັນນຸ້ມຂຶ້ນເນາະ ໝັກດ້ວຍໄຂ່. ຫຼັງຈາກນັ້ນກໍມາຕົ້ມນ້ຳໃຫ້ຟົດແລ້ວ ແລ້ວກໍເອົາປາທີ່ເຮົາຕົ້ມໄວ້ລົງຕົ້ມ ແລ້ວກໍຊິຕົ້ມນ້ຳມະຂາມລົງໄປ ເພື່ອໃຫ້ມີລົດຊາດເນາະ. ອັນນີ້ກໍເປັນໜ້າຕາຂອງຜັກທີ່ເຮົາຈະເອົາມາຈຸ່ມ. ນີ້ກໍເປັນແຈ່ວເນາະ ປາເຮົາກໍກຽມຈຸ່ມກັນເລີຍ. ມາເດີທຸກຄົນ ມາຊີມນຳກັນ. ກໍຊິມາປຸງລົງໃນໝໍ້ນີ້ ແຕ່ກໍຊິບໍ່ໄດ້ປຸງອີ່ຫຍັງເພີ່ມ ເພາະວ່າໃນແຈ່ວເຮົາ ເຮົາປຸງຄົບລົດແລ້ວເນາະ. ຫຼັງຈາກນັ້ນເຮົາກໍຊິພາກັນມາຈຸ່ມໃຫ້ໝໍ້ຟົດໆ ແລ້ວກໍຈະໃສ່ຜັກລົງໄປ ເຮົາມັກຜັກໃດເຮົາກໍປຸງລົງໄປ. ສ່ວນນີ້ກໍຊິໃສ່ເຫັດລົງໄປກ່ອນ ເພາະວ່າເຫັດມັນນານສຸກ ກໍຈະໃສ່ເຫັດກ່ອນ. ຫຼັງຈາກນັ້ນກໍຈະເຕີມຜັກທີ່ເຮົາມັກຫັ້ນແຫຼະ ເຕີມຜັກລົງໄປ ຈຸ່ມ ໃສ່ຜັກອີເລີດ ໃສ່ຜັກບົວ ໃສ່ລົງໄປເບິດທຸກຢ່າງທີ່ເຮົາມັກຫັ້ນແຫຼະ. ແຕ່ຖ້າວ່າໃນຂັ້ນຕອນນີ້ນະ ຖ້າເຮົາມີເວລາ ເຮົາກໍເອົາປາມາຫໍ່ໃສ່ຜັກອີເລີດ ແລ້ວເອົາໄປຈຸ່ມກໍໄດ້. ແຕ່ຖ້າເຮົາບໍ່ທັນ ເຮົາກໍເອົາປາລົງຈຸ່ມລົງໃນໝໍ້ແບບຈຸ່ມທົ່ວໄປເລີຍກໍໄດ້. ກໍຈະເປັນປະມານນີ້ເນາະ ກິນນຳກັນ ໝູ່ທີ່ວ່າມາກິນນຳກັນ ທຸກຄົນກໍວ່າແຊບຫຼາຍ ກ້ຽງເລີຍເນາະ. ແຊບບໍ່ແຊບເບິ່ງຈາກຄົນກິນເນາະ. ແຊບຄັກ. ຂອບໃຈເດີທີ່ຕິດຕາມ.